ຈັ່ງໃດເວີຍ ເຂົາເຈົ້າວ່າພວກເຮົານີ້ເປັນຂີ້ຂ້າໄທນີ້ ໂຕຄິດຈັ່ງໃດ? ອັນນັ້ນກໍຍອມຮັບວ່າເປັນຂີ້ຂ້າໄທ. ແຕ່ມີທຸກມື້ນີ້ກໍຍ້ອນໄປຫາເງິນແຕ່ພຸ້ນລະມາ. ໂອ້ ຍ້ອນເອົາເງິນເອົາຄຳແຕ່ພຸ້ນລະມາຫາລົງທຶນແຖວບ້ານເຮົາ ຊື້ລົດຊື້ລາງ ມີລົດຂີ່ກໍໄດ້. ຄືຍອມຮັບອີ່ຫຼີພີ່ນ້ອງ ແຕ່ກ່ອນກໍເຄີຍໄປເປັນຂີ້ຂ້າໄທອີ່ຫຼີຫັ້ນແຫຼະເນາະ ວ່າໄປເຮັດວຽກເຮັດງານ ແຕ່ວ່າຄົນບ້ານເຂົາເຈົ້າບໍ່ໄດ້ເອີ້ນເຮົາຂີ້ຂ້າໄທຫັ້ນນາ ເຂົາເຈົ້າກໍຄືບໍ່ໄດ້ເອີ້ນວ່າຈັ່ງຊັ້ນນະນາ ດຽວນີ້ນະ. ແມ່ນ ເຮົາກໍເລີຍຢາກມາເວົ້າ ຄືຄອມເມັນ ອັນອ້າຍ ຫຼື ເອື້ອຍ ຫຼື ຜູ້ໃດເນາະ ທີ່ເຂົາເຈົ້າຄອມເມັນມານີ້ ເຮົາກໍບໍ່ຮູ້ອີ່ຫຼີວ່າ ຄວາມໝາຍຂອງລາວນະ ຂີ້ຂ້າໄທບໍ່ຈຳເປັນຕ້ອງເວົ້ານີ້ຄືຈັ່ງໃດເນາະ ຊຸມເຮົານະ ຊຸມເຮົາບໍ່ຮູ້ວ່າຊິເຂົ້າໃຈແນວໃດເນາະ ກັບຄອມເມັນແບບນີ້ເນາະ ເພາະວ່າເຮົາກໍບໍ່ໄດ້ຄ່ອຍໄດ້ເຈີປານໃດນະ ຄືວ່າຊຸມເຮົາກໍເຮັດຄລິບປົກກະຕິຄືຊຸມເຮົານີ້ ຕາມວິຖີຊີວິດນີ້ແຫຼະ. ບັດຊ່ວງສອງສາມມື້ມານີ້ ເຮັດຄລິບອັນຖ່າຍລົດໄຖລົງຫັ້ນນະພີ່ນ້ອງ ລົດໄຖໄທ ລົດໄຖພວກຄູໂບຕອກ ຄູໂບຕ້ານະ ພວກອັນນີ້ລົງວ່າຂອງໄທດີອີ່ຫຼີ ກະມັນດີອີ່ຫຼີຫັ້ນນະ ກໍເລີຍເວົ້າຕາມຄວາມຈິງທີ່ ອັນໃດດີກໍເວົ້າດີ ອັນໃດບໍ່ດີກໍເວົ້າບໍ່ດີຫັ້ນແຫຼະ ອັນທີ່ເຮົາໄດ້ໃຊ້ ກໍເວົ້າຕາມນີ້ແຫຼະພີ່ນ້ອງເອີຍ ກໍບໍ່ໄດ້ເວົ້າອີ່ຫຍັງມາກມາຍເນາະ ກໍຢາກເວົ້າໃຫ້ຄວາມເຂົ້າໃຈຈາກໃຈຊຸມເຮົານີ້ນະ ແລ້ວ ສ່ວນມາກລະ ສ່ວນມາກລະມີແຕ່ໃຊ້ແຕ່ຂອງໄທລະ ຢູ່ອັນລາວເຮົານີ້ ເວົ້າຕົງໆເລີຍໄປ ສ່ວນມາກ ອັນຄຳວ່າມາດຕະຖານ ຄຳວ່າຂອງແທ້ນີ້ ນັບແຕ່ເຄື່ອງຂອງເຂົ້າໃຊ້ແຕ່ຕ່າງໆນານານີ້ ແຕ່ເຄື່ອງຈັກເນາະ ເຮັດໄຮ່ໄຖນານີ້ນະ ລົດຖອກລົດໄຖນີ້ ຄັນຄົນມີເງິນແດ່ ມີຕົ້ນທຶນແດ່ ເຂົາກໍອອກຂອງທີ່ມັນໃຊ້ທົນທານຍາວນານເນາະ ໄດ້ຕໍ່ອາຍຸໄດ້ຫຼາຍໆປີເນາະ ບໍ່ເຈັບບໍ່ປ່ວຍ ບໍ່ມີບັນຫາ ເຂົາກໍຢາກໃຊ້ແນວນັ້ນເດ້ພີ່ນ້ອງເນາະ. ແຕ່ເຮົາກໍບໍ່ຮູ້ຄຳວ່າຂີ້ຂ້ານີ້ແຫຼະ ຈັກເອົາມາເວົ້າໃສ່ຈັ່ງໃດຫັ້ນນາ ງົງກັບຄຳແບບນີ້ອີ່ຫຼີເນາະ. ຄືວ່າໝູ່ນີ້ກໍຄືອົດທົນບາກບັ່ນເນາະ ເອົາແຮງໄປສູ້ວຽກສູ້ງານ ຄືຊຸມື້ນີ້ມັນເປັນໝາກເປັນຜົນ ລາວກໍໄດ້ລົດໄດ້ເຮືອເນາະ ໄດ້ຮ້ານຄ້າເນາະ ເປີດກິດຈະການຂອງຕົວເອງ ກໍຄືຮ້ານຄ້າຮ້ານຂາຍ ພໍໄດ້ມີເງິນໝູນໃນຄອບຄົວ ພໍໄດ້ໃຊ້ເນາະເວີຍເນາະ. ແມ່ນ ອັນນີ້ກໍຍ້ອນວ່າລາວໄປເຮັດວຽກເຮັດງານ ກໍອົດເອົາໄດ້ ລາວກໍໄດ້ກັດແຂ້ວສູ້ຜູ້ໃດ ຕື່ນແຕ່ຕີ 2 ຕີ 3 ຕີ 4 ມາເຮັດວຽກຈົນຮອດເກືອບທ່ຽງພຸ້ນ ເທື່ອກໍໄດ້ ແມ່ນບໍ່ເວີຍ? ແມ່ນ ພີ່ນ້ອງເອີຍ ຍ້ອນວ່າຄວາມຢາກໄດ້ຢາກດີ ບັດຕານີ້ກັບມາບ້ານໂຕເອງ ກັບມາໃຊ້ຊີວິດຢູ່ບ້ານໂຕເອງ ເຮົາມາຢູ່ໃນໂລກອອນລາຍຄືປັດຈຸບັນນີ້ແຫຼະນີ້ ຄືບ່າວກ້ອງກໍມາຖ່າຍກັບສ່ຽວ ໄປນັ້ນໄປນີ້ໄປນຳກັນ ບາງຄົນກໍຄືຊິເຫັນກັນເນາະ ເຮົາກໍໄດ້ຕິດຕາມເບິ່ງບ່າວກ້ອງ ຄືມາເຮັດວຽກເຮັດງານກໍມາເຮັດນຳກັນເນາະ ຊ່ອຍເຫຼືອກັນຕ່າງໆນານາ ບໍ່ແມ່ນຫຍັງ ກໍມີກັນແຄ່ສອງສາມຄົນ ສ່ຽວກໍໄດ້ທີ່ມາຢູ່ບ້ານເພິ່ນເນາະ ເຮົາກໍມາຢູ່ບ້ານເພິ່ນເນາະ ມາເປັນເຂີຍສູ່ເນາະ ມາເປັນເຂີຍສູ່ ບໍ່ຮູ້ວ່າຊິເຮັດຈັ່ງໃດ ກໍມາຫາກັນນີ້ແຫຼະພີ່ນ້ອງເອີຍ ຊ່ອຍເຫຼືອກັນເນາະ ຄືປີນີ້ສ່ຽວກໍເຮັດນາຄົນດຽວເດ້ ສ່ຳວ່ານີ້ ຫົວຕະຖອກຕະກ້ານີ້ ປ້ານຂອກປ້ານຄັນນີ້ ເມຍກໍຄາລູກນ້ອຍ ພີ່ນ້ອງເອີຍ ເຮັດສູ່ຢ່າງມັນນະ ສູ້ເອົາສູ່ຢ່າງ ສູ່ຢ່າງເລີຍ ບໍ່ເຮັດກໍບໍ່ມີກິນ ບໍ່ເຮັດກໍບໍ່ມີກິນ ບ້ານເຮົານະ ພີ່ນ້ອງເອີຍ ຍອມຮັບກັບຄຳວ່າຂີ້ຂ້າແຕ່ກີ້ນະ ພີ່ນ້ອງ ຍອມຮັບເນາະ ຍອມຮັບເອົາເອງນີ້ແຫຼະ ຊິວ່າຈັ່ງໃດກໍວ່າເນາະ ແຕ່ວ່າຄົນທີ່ເພິ່ນຮູ້ ເພິ່ນກໍຄົງຊິບໍ່ໄດ້ຄິດແບບນີ້ດອກ ຄົນໄທຈິງໆນະ ແຕ່ວ່າແຄ່ມີເປີເຊັນໜ້ອຍໆນະ ທີ່ຄິດລົບຕໍ່ເຮົາ ເຮົາກໍບໍ່ເປັນຫຍັງດອກ ເຮົາກໍບໍ່ໄດ້ມາເກັບໃຫ້ຄ່າຂະໜາດນັ້ນເນາະ ເພາະວ່າເຮົາປູກພວກຂ່າກໍປູກກິນເອງຫັ້ນນະ ເຮົາໜ້າຊິມີຂ່າມາກກວ່າບໍ່ຈັກແຫຼະ ສ່ວນໜຶ່ງເດ້ຂ່າເຮົາເນາະ ແມ່ນບໍ່ເວີຍ ແມ່ນ ສ່ວນໜຶ່ງຂ່າຊຸມຂ້ອຍນະ ແລ້ວມາປັດຈຸບັນນີ້ຊຸມຂ້ອຍນະບໍ່ໄດ້ເປັນຂີ້ຂ້າຂອງຄົນໄທເນາະ ຄືປັດຈຸບັນນີ້ເຮົາກໍມາເປັນລູກນ້ອງຂອງຕົວເອງອະ ສ່ຳວ່າເນາະ ເຮັດວຽກເຮັດງານຂອງຕົວເອງ ແມ່ນລະ ນີ້ ຄືມາມື້ນີ້ກໍມາຊ່ອຍສ່ຽວນີ້ຂຸດນ້ຳສ້າງນີ້ ເຮັດຊ່ອຍກັນເນາະ ສ່ຳນີ້ພີ່ນ້ອງເອີຍ ຊີວິດເຮົາ ແຕ່ກີ້ນະໄປເຮັດອີ່ຫຼີ ເຮັດງານ ຍ້ອນວ່າຫຍັງ? ຍ້ອນວ່າບໍ່ມີ ບໍ່ມີນີ້ລະ. ອີຫຍັງກໍບໍ່ມີເລີຍ ຕອນໄປ ຕອນເລີ່ມຕົ້ນ ຕອນທຳອິດ. ຊຸມເຮົານີ້ກໍຢາກເອົາແຮງນີ້ໄປຕໍ່ຍອດ ເອົາເງິນຢູ່ບ້ານເພິ່ນມາຕໍ່ຍອດຢູ່ບ້ານຕົວເອງ ບັດຕອນນີ້ ເອົາໄປເພີ່ມຈຸດທີ່ມັນຂາດມັນເຂີນໄປ ຈຸດທີ່ມັນບໍ່ມີ. ແຕ່ກ່ອນບໍ່ມີຫຍັງ ບໍ່ມີລົດ ບໍ່ມີເຮືອນ ບໍ່ມີຊານ ບາງຄົນໄວລຸ້ນສ້າງໂຕ ໄດ້ຄອບໄດ້ຄົວໄປ ຄືຊຸມເຮົາເນາະ ເພື່ອຊິໄດ້ແຕ່ລະຢ່າງເນາະເວີຍເນາະ. ໂອ້ຍ ລຳບາກແຮງ. ເຫັນທະຫານຢູ່ແຖວບ້ານເຮົານີ້ລະ ຢ້ານ ໜ້າຈະບໍ່ໄດ້ເລີຍ. ບໍ່ແມ່ນວ່າປະໝາດເພິ່ນ ເພາະວ່າ ອັນ ເຄີຍໄປເຮັດງານຫຼາຍແລ້ວ ຢູ່ແຖວລາວເຮົານີ້ກໍໄປທົ່ວໝົດລະ ມັນ ຖາມເລີຍ ກັບມາກໍຍັງບໍ່ມີຫຍັງໄດ້ດິບໄດ້ດີ. ໄປ ທີນີ້ໄປໄທໄດ້ປະມານ 3 ປີ ກັບມາເຮົາກໍໄດ້ລົດ ໄດ້ເຮືອນ ແລ້ວກໍໄດ້ດິນ ແລ້ວກໍມີງົວລ້ຽງ. 3 ປີຈັ່ງໄດ້ຫາ ຢູ່ລາວເຮົາໄປຫາ ໂອ້ ຫຼາຍປີແຮງ. ໄປບ່ອນໃດ ແຕ່ເໜືອລົງໃຕ້ແລ້ວບໍ່ໄປໂຕ. ໄປລົງພື້ນດິນກໍລົງ ຂຶ້ນເທິງ ຂຶ້ນເຮັດຊຸຢ່າງນະ. ວະ ລົງພື້ນດິນ ອະທິບາຍໃຫ້ພີ່ນ້ອງເພິ່ນຟັງແດ່ ເພິ່ນຊິຖາມເຮົາອີກໄດ໋ຈັກໜ້ອຍນະ. ລົງພື້ນດິນໄປລົງໄປຫຍັງ? ລົງໄປບໍ່ເກືອຢູ່ດົງໃຕ້ນະ. ເຮັດງານພີ່ນ້ອງ. ແມ່ນລະ ທີແລກລະເຂົາເວົ້າວ່າເດືອນໜຶ່ງ 6 ລ້ານ 6 ລ້ານລະໄປແລ້ວ ໄປລະ ບັດທີນີ້ລະເງິນອອກຕົວຈິງບັດນີ້ ໄດ້ແຕ່ 3 ລ້ານປາຍ. ແບບນີ້ລະປະເທດເຮົາມັນໂກງກັນຕໍ່ໜ້າຕໍ່ຕາບັດນີ້ລະ ມັນເລີຍບໍ່ມີໃຜຢາກເຮັດຢາກຫາຢູ່ແຖວບ້ານເຮົາ. ຊຸມເຮົາກະເວົ້າບໍ່ໄດ້ບັດຕອນນີ້. ມັນເວົ້າເຂົາບໍ່ໄດ້. ເວົ້າໄປກໍຜິດເພິ່ນຫັ້ນນະພີ່ນ້ອງ. ຜິດຫັ້ນແຫຼະ. ຫຼາຍໆຄົນກໍຄົງຊິເຂົ້າໃຈກັນຄືກັນເນາະ ຄືຊຸມເຮົານີ້ແຫຼະ ຊຸມເຮົາມັນບໍ່ມີຫຍັງ ຄືປະຊາຊົນຕາດຳໆເນາະ ຫາເຊົ້າກິນຄ່ຳ ຄັນຈະໄປຜິດໄປຖຽງກັນ ຄັນວ່າເປັນຄະດອກຄະດີຂຶ້ນມາ ຈັກຊິເອົາໃສໄປຕໍ່ຍອດສູ້ຄະດອກຄະດີນຳເຂົາ ແມ່ນບໍ່ພີ່ນ້ອງ? ເວົ້າກັນຈັ່ງຊີ້ຕົງໆຊະເນາະ. ນີ້ແຫຼະ ຊຸມເຮົານີ້ແຫຼະ ເອົາແຮງໄປຂາຍໃຫ້ເພິ່ນນີ້ ຄືວ່າທາງໄທນີ້ ຄືເປັນທາງເລືອກດຽວຂອງຊຸມເຮົາແລ້ວແຫຼະ ທີ່ຈະຕໍ່ຍອດຊີວິດຊຸມເຮົາໄດ້ນະ. ຄືວ່າຢູ່ໄທນີ້ລະ ເຫັນໄປເລີ່ມງານແຕ່ພີ້ນະ ເພິ່ນເວົ້າວ່າເງິນເດືອນ 10,000 ກະ ບັດສິ້ນເດືອນມາກໍໄດ້ 10,000 ອີ່ຫຼີນະ. ບັດຢູ່ແຖວເຮົາມັນບໍ່ເປັນແບບນັ້ນ. ອັນນັ້ນລະ ທາງເລືອກຂອງເຮົາມັນກໍມີຫຼາຍທາງ. ຢູ່ບ່ອນໃດດີລະແມ່ນໄປນະ ເອົາງ່າຍຊະ. ບ່ອນໃດຊ່ອຍຊີວິດເຮົາໄດ້ຫັ້ນນະ. ຢູ່ບ່ອນໃດປະທັງຊີວິດໄປໄດ້ວັນໆ ຢູ່ໄປ. ມັນບັນເທົາຄອບຄົວເຮົາໄດ້ ລູກເມຍພໍຢູ່ພໍກິນລະຢູ່ເນາະເວີຍເນາະ. ສູ້ເອົາ ພໍ່ແມ່ແຫຼະ. ໃຜຊິວ່າໃດກໍວ່າຊະເນາະ. ໃຜຊິວ່າຂີ້ຂ້າກໍວ່າ ຍອມຮັບອັນນັ້ນເລີຍ. ວ່າຈັ່ງຊັ້ນຊະພີ່ນ້ອງເອີຍ ຊຸມເຮົານະ ຈັກຊິວ່າຈັ່ງໃດເນາະ ຍອມເປັນຂີ້ຂ້າ ຍ້ອນວ່າຄອບຄົວບໍ່ມີຄືຊຸມເຮົານີ້. ຄືພໍ່ກ້ອງກໍບໍ່ແມ່ນວ່າຊິຮັ່ງຊິມີ ຄອບຄົວກໍພໍຢູ່ພໍກິນຢູ່ ກໍບໍ່ໄດ້ແມ່ນວ່າຂາດວ່າເຂີນເນາະ ແຕ່ວ່າກໍຢາກມາສ້າງຊີວິດຄອບຄົວຂອງຕົວເອງ ກໍຄືເຮົາໄດ້ລູກໄດ້ເມຍມາແມ່ນບໍ່ແຫຼະ? ຄືສ່ຽວກໍໄດ້ລູກໄດ້ເມຍ ກໍຢາກສ້າງຊີວິດຂອງຕົວເອງ. ແຕ່ກີ້ຊີວິດໃຜຄືກັນແຫຼະເນາະ ຄືຢູ່ໃນຊົນນະບົດລາວເຮົາເນາະ ຕ້ອງສູ້ອີ່ຫຼີ. ແຕ່ກີ້ລົດໄຖຄັນໜຶ່ງຫາເງິນຊື້ຍາກເດີເວີຍເນາະ. ໄດ້ຢືມເຂົາ. ໄດ້ຢືມ ໄດ້ຢືມ ບັດທີນີ້ພັດເຂົາເວົ້າທີຫຼັງ ບັດນີ້ເຂົາເວົ້າຂວັນທີຫຼັງຫັ້ນແຫຼະ. ນີ້ເຮົາມັນບໍ່ມີກໍ ເຮົາເວົ້າຫຍັງບໍ່ໄດ້ນະ. ເຮົາເວົ້າໃສ່ເຂົາບໍ່ໄດ້. ແນວມັນແມ່ນຄວາມເຂົາລະ ເຂົາຍັງເວົ້າ. ເຮົາໄປຢືມເຂົາເນາະ. ເຮົາໄປຢືມເຂົາ ຍອມເສຍປຽບກົ້ມໜ້າໄປຫາເຂົາ ພີ່ນ້ອງເອີຍ. ບັດມາມື້ນີ້ ໄດ້ຍ້ອນວ່າເຮົາໄປເປັນຂີ້ຂ້ານີ້ ເວົ້າຊະຈິງ ຍອມຮັບເອົາເນາະ. ແມ່ນລະ ຍອມຮັບເອົາຊະ. ບັດຕານີ້ມາໄດ້ມີຂອງຕົວເອງ ໄດ້ໃຊ້ໄດ້ສອຍຂອງຕົວເອງແລ້ວ ໂອ້ ສະບາຍໃຈຄັກຫຼາຍ. ສະບາຍ ບໍ່ໄດ້ໄປຢືມໃຜແລ້ວ. ໄປໃສກໍໄປ ເອົາໄປເອົາມານີ້ ຄົນທີ່ເຮົາແຕ່ກີ້ເຄີຍໄປກົ້ມໜ້າຢືມເຂົາ ເຂົາເຄີຍເວົ້າໃຫ້ ໂອ້ຍ ຈັ່ງຊັ້ນຈັ່ງຊີ້ ກົ້ມໜ້າຮັບເອົາແຕ່ກີ້ນະ. ຍ້ອນວ່າບໍ່ມີ ພີ່ນ້ອງເອີຍ ແມ່ນບໍ່ແຫຼະ? ມັນບໍ່ມີອີ່ຫຼີແຫຼະ ຈັ່ງເວົ້າຈັ່ງຊີ້ເນາະ ພີ່ນ້ອງເນາະ. ເວົ້າສູ່ກັນຟັງຕົງໆ ໃຫ້ພໍ່ແມ່ພີ່ນ້ອງເພິ່ນເຂົ້າໃຈ ຄົນທີ່ມາເວົ້າໃຫ້ເຮົາກໍໄດ້ ວ່າເຮົາເປັນຂີ້ຂ້າໄທກໍໄດ້ເນາະ ເວົ້າອະທິບາຍໃຫ້ກັນເຂົ້າໃຈນີ້ແຫຼະ. ກໍຍ້ອນວ່າຊຸມເຮົາມັນບໍ່ມີນີ້ແຫຼະ ເລີຍກົ້ມໜ້າໄປສູ້ເອົາຢູ່ພຸ້ນ ບັ້ນປາຍຊີວິດກໍຄືພຸ້ນ ທ າງເລືອກດຽວຂອງຄົນລາວເຮົາ ໃນຕາມຊົນນະບົດ ຫຼື ຫຼາຍໆຄອບຄົວເນາະ. ຄືດຽວນີ້ແຮ່ງເດັກນ້ອຍຈົບ ມ.4 ມ.5 ຢາກໄປແຫຼະ ຫຼາຍແຮງ. ຢູ່ໄທຫຼາຍແຮງ ເພາະວ່າບາງຄົນໄປກໍກັບມາກໍໄດ້ດິບໄດ້ດີກໍຫຼາຍຄົນ ອັນນີ້ກໍເຫັນຫຼາຍຄົນຢູ່. ບາງຄົນກໍໄດ້ອາຊີບເດ້ ໄດ້ອາຊີບມາພັດທະນາຢູ່ບ້ານຕົວເອງ ແມ່ນແຫຼະ ຫຼາຍຄືກັນ. ບາງຄົນກໍໄປສ້ອມແປງ ບໍ່ໄປເຮັດສວນທຸເລາະທຸລຽນມາກໍປູກແຖວບ້ານເຮົາ ມັນກໍມີອາຊີບຕິດຕົວ. ອັນໜຶ່ງ ຕິດຕົວມານຳ ອັນໜຶ່ງບ້ານເຮົານີ້ ຊຸມເຮົານີ້ມີທີ່ມີທາງຫຼາຍ ຄົນລາວເຮົານີ້ມີທີ່ມີທາງຫຼາຍເນາະ ພໍໄດ້ຢູ່ໄດ້ກິນ ພໍໄດ້ເຮັດໄດ້ສ້າງເນາະ ທີ່ທາງ ແຕ່ມັນຂາດແຕ່ ບໍ່ມີທຶນ. ບໍ່ມີທຶນເນາະພີ່ນ້ອງ ຄືເວົ້າກັນຈັ່ງຊີ້ຊະ ກໍຄືບ່າວກ້ອງເຄີຍເວົ້າແຕ່ຕະກີ້ວ່າ ຊຸມເຮົານີ້ມັນບໍ່ມີທຶນ ແມ່ນຢູ່ຢາກລ້ຽງເປັດລ້ຽງໄກ່ ບໍ່ແມ່ນວ່າເຮົາຊິໄປຂໍອັນອື່ນນຳຊາວບ້ານໂລດ ມັນບໍ່ແມ່ນເນາະພີ່ນ້ອງເນາະ ຄືເຮົາຕ້ອງລົງທຶນຫຼາຍຢ່າງ ຄື ບັດນີ້ລົງທຶນມາ ບັດຕະຫຼາດສົ່ງອອກກໍບໍ່ມີ ບໍ່ມີຄົນຮັບຊື້ ລ້ຽງໄປກໍລ້ຽງໄປຊື່ຫັ້ນນະ ມັນເປັນແບບນີ້ລະ ບ້ານເມືອງເຮົາ. ເຮົາມັນຢູ່ນອກວ່າແລ້ວກໍໄດ້ ເວົ້າຕາມຊີ້ຊະ ເຮົາຢູ່ນອກ. ຖ້າຢູ່ໃນເມືອງ ມັນອາດຈະມີບ່ອນຮັບຊື້ກໍມີ. ອັນນີ້ເຮົາເວົ້າແຖວນອກເດີພີ່ນ້ອງເດີ ແມ່ນລະ ອັນດຽວຈັກໜ່ອຍເພິ່ນກໍເກັບໄປເວົ້າອີກແລ້ວວ່າ ໂອ້ ບໍ່ແມ່ນຈັ່ງຊັ້ນດອກ ໄປວ່າອີກ. ເອົ້າ ພີ່ນ້ອງ ຄືຕາມເວົ້າແຫຼະເນາະ ເຮົາຍອມເປັນຂີ້ຂ້າເພິ່ນຫັ້ນແຫຼະ ຍ້ອນວ່າຄວາມບໍ່ມີເນາະ ຍອມຮັບແຫຼະ. ສິ່ງໃດດີບໍ່ດີເຮົາກໍຊິຍອມຮັບເອົາຊຸມເຮົານີ້ແຫຼະ ເຮົາ ສຳລັບຄົນທີ່ເຂົ້າໃຈຊຸມເຮົາ ກໍຄືຊິຟັງຄຳອະທິບາຍຂອງຊຸມເຮົາເນາະ ພິຈາລະນາເບິ່ງເນາະພີ່ນ້ອງ ວ່າຜິດຫຼືຖືກ ຖ້າເວົ້າຜິດຫຼືເວົ້າຖືກຈັ່ງໃດກໍຂໍໂທດຂໍອະໄພຫຼາຍໆເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ.